ສະບາຍດີຕອນເຊົ້າເນາະທຸກຄົນເນາະ. ດຽວພາທຸກຄົນຊົມເບິ່ງບັນຍາກາດເນາະ ຢູ່ທີ່ບ້ານບໍ່ ຫຼືວ່າບ້ານຫ້ວຍຂະເນາະ. ມັນຈະມີສອງບ້ານ ກະຕີເປັນບ້ານດຽວຫັ້ນແຫຼະ ແຕ່ວ່າມັນເປັນສອງໝູ່ບ້ານເນາະ ຕະກີ້ເນາະ ມັນຢູ່ຕິດໆກັນເນາະ ບ້ານເໜືອບ້ານໃຕ້. ອັນນີ້ກໍຄືວ່າເປັນຕອນເຊົ້າເນາະ. ດຽວທາງໜຸ່ມນ້ອຍຈະພາທຸກຄົນຍ່າງຊົມເບິ່ງບັນຍາກາດພາຍໃນໝູ່ບ້ານ. ເຊິ່ງອັນບ້ານບໍ່ນີ້ ຫຼືວ່າບ້ານບໍ່ ບ້ານຫ້ວຍຂະນີ້ ມັນຈະຂຶ້ນກັບເມືອງງາເນາະ ແຂວງອຸດົມໄຊ. ຈະເປັນໝູ່ບ້ານຢູ່ທີ່ລ່ອງແມ່ນ້ຳຂອງເນາະ ຢູ່ຕິດແມ່ນ້ຳຂອງ. ນ້ຳຂອງກໍມີແຕ່ຢູ່ທາງລຸ່ມເນາະ. ການເດີນທາງນີ້ ສ່ວນຫຼາຍພໍ່ແມ່ປະຊາຊົນນີ້ຈະຕ້ອງອາໄສເປັນເຮືອເນາະ ໃນການເດີນທາງ ເພາະວ່າເຮືອນີ້ມັນຈະສະດວກກວ່າ ເພາະວ່າທາງລົດນີ້ ໜຶ່ງ ມັນຈະໄກເນາະ ທາງໂຄ້ງ ສອງ ມາທາງກໍບໍ່ຄ່ອຍຈະສະດວກສະບາຍປານໃດ. ກໍເລີຍພໍ່ແມ່ປະຊາຊົນຢູ່ເຂດນີ້ສ່ວນຫຼາຍນະ ກໍເປັນຫຼາຍໝູ່ບ້ານເນາະ ຕ້ອງອາໄສແບບວ່າເປັນການເດີນທາງໂດຍການໃຊ້ເຮືອນີ້ເປັນສ່ວນຫຼາຍນະ. ອັນນີ້ຈະເປັນບ້ານເໜືອເນາະ ບ້ານເໜືອ ຈະມີບ້ານເໜືອບ້ານໃຕ້ເນາະ. ແຕ່ວ່າບ້ານນີ້ກໍເປັນບ້ານບໍ່ໃຫຍ່ປານໃດເນາະ ແຕ່ວ່າຈະມີວັດຢູ່ສອງວັດເລີຍເນາະ. ບ້ານເຮືອນນີ້ເນາະ ກໍຈະມີຊົງເກົ່າເນາະ ຄືແບບນີ້ເນາະ ຊົງເກົ່າປະສົມຊົງໃໝ່ເນາະ. ອັນນີ້ເປັນເຮືອນໃໝ່. ຢູ່ໃນໝູ່ບ້ານນີ້ຈະມີຢູ່ 90 ປາຍຫຼັງຄາເນາະ ລວມທັງສອງໝູ່ບ້ານ ເພາະວ່າບ້ານເໜືອນີ້ກໍມີຢູ່ປະມານ 50 ເນາະ 50 ປາຍໜ້ອຍໜຶ່ງ. ລວມທັງບ້ານໃຕ້ບ້ານເໜືອກໍມີຢູ່ 90 ກວ່າຫຼັງຄາເຮືອນ ເຊິ່ງສອງໝູ່ບ້ານ ສອງບ້ານ ດຽວນີ້ສ່ວນຫຼາຍເຂົາເອີ້ນບ້ານດຽວຫັ້ນແຫຼະເນາະ. ຈະມີຢູ່ສອງວັດ ວັດນີ້ຈະມີເປັນສອງວັດ. ດຽວເຮົາຍ່າງເບິ່ງ ຊົມເບິ່ງບັນຍາກາດເນາະ ວິຖີຊີວິດຂອງພໍ່ແມ່ປະຊາຊົນເນາະ ຢູ່ເຂດນີ້ເນາະ ເຂດບ້ານບໍ່ນີ້ເນາະ. ເມື່ອວານໃນການເດີນທາງມາເມື່ອວານນີ້ໃຊ້ເຮືອມາເນາະ ມາຈາກຫຼວງພະບາງເມື່ອວານນີ້ໃຊ້ເຮືອ ເພາະວ່າມັນຈະສະດວກສະບາຍກວ່າ. ໃນການຂີ່ເຮືອນີ້ເຮົາກໍສາມາດເລືອກໄດ້ເນາະ ເຮົາຂີ່ເຮືອໃຫຍ່ບໍ່ ແບບມັນຈະມີເຮືອທຸກມື້ນັ້ນແຫຼະ ມັນເປັນເຮືອຂອງພໍ່ແມ່ປະຊາຊົນຢູ່ເຂດນີ້ເນາະ. ເພາະວ່າບ້ານເຂດນີ້ນີ້ສັງເກດ ໃນການເດີນທາງນີ້ມັນຈະມີເຮືອໃຫຍ່ນີ້ຢູ່ທຸກໝູ່ບ້ານເນາະ ມີເຮືອໃຫຍ່. ການເດີນທາງກໍສາມາດໃຫ້ເຮົາໃຊ້ເຮືອເດີນທາງ. ທາງໜຸ່ມນ້ອຍຄິດວ່າການເດີນທາງນີ້ເຮົາໃຊ້ເຮືອນີ້ຈະສະດວກສະບາຍກວ່າເນາະ ກັບການເດີນທາງພຸ້ນ. ບ້ານມັນອາດຈະໄປທາງພຸ້ນເນາະ ມີໄປທາງພຸ້ນແດ່ເນາະ ຈະກວ້າງອອກທາງພຸ້ນ ແລ້ວກໍຂຶ້ນທາງພຸ້ນໜ້ອຍໜຶ່ງ. ແຕ່ວ່າທາງເຮົານີ້ເຮົາຈະຍ່າງລົງທາງພຸ້ນ ເພາະວ່າເຮົາຈະຕີລົງທາງບ້ານໃຕ້ພ້ອມເນາະ. ດຽວບັນຍາກາດກໍຄືທາງພໍ່ແມ່ປະຊາຊົນເນາະ ມາຊ່ວຍກັນຄົວກິນ ເພາະວ່າໃນມື້ນີ້ມັນມີງານ ງານບຸນຢູ່ທີ່ບ້ານເນາະ ກໍຄືທາງບ້ານໄດ້ພາກັນສູດສຳຫະເນາະ ສຳຫະບ້ານ ສູດສຳຫະບ້ານຂອງທຸກໆປີຂອງໝູ່ບ້ານເນາະ ເຂົາກໍຕ້ອງໄດ້ຈັດເນາະ ເປັນປະເພນີອີກຢ່າງໜຶ່ງເນາະ. ທາງແມ່ພະສົງກໍໄດ້ໄຫວ້ພະສົງອົງຄະເຈົ້າເນາະ ເພິ່ນມາເພື່ອສູດສຳຫະບ້ານເນາະ ທຸກໆປີທາງບ້ານກໍໄດ້ຈັດເນາະ ຈັດຢູ່ນີ້ເນາະ. ຢູ່ນີ້ກໍຖືວ່າເປັນໃຈກາງເນາະ ເປັນຫຼັກບ້ານ ອັນນີ້ເນາະ ຫຼັກບ້ານຢູ່. ດຽວເຮົາຈະຍ່າງລົງໄປເລື້ອຍເນາະ ເຮົາຍ່າງລົງໄປຮອດບ້ານໃຕ້ພຸ້ນແຫຼະເນາະ ໄປໃຫ້ທົ່ວໃຫ້ເຖິງ ໃຫ້ທຸກຄົນໄດ້ຮັບຊົມເບິ່ງບັນຍາກາດເນາະ ພາຍໃນໝູ່ບ້ານ ກໍເຊິ່ງຈະເປັນບ້ານບໍ່ໃຫຍ່ເນາະ ແຕ່ວ່າກໍຖືວ່າອຸດົມສົມບູນ. ພໍ່ແມ່ປະຊາຊົນຢູ່ເຂດນີ້ກໍອາໄສໃນການທຳມາຫາກິນ ກໍຄືລ້ຽງສັດເນາະ ປູກຝັງລ້ຽງສັດນັ້ນແຫຼະເນາະ ເປັນກະເສດຕະກອນເນາະ ເປັນຊາວກະເສດ ເຮັດສວນແດ່ເນາະ ລ້ຽງສັດ ເພາະວ່າລຽບໆແມ່ນ້ຳຂອງນີ້ ໃນການຊອກຢູ່ຫາກິນກໍຄືການຫາປາເນາະ. ສ່ວນຫຼາຍບໍ່ວ່າປະຊາຊົນລາວເນາະ ຕັ້ງແຕ່ເໜືອຈຳໃຕ້ນີ້ແຫຼະ ສ່ວນຫຼາຍເຮົາຢູ່ລຽບໃນແມ່ນ້ຳຂອງນີ້ ສ່ວນຫຼາຍໃນການຫາຂົບຫາກິນເນາະ ກໍຄືຕ້ອງອາໄສໃຊ້ເຮືອເນາະ ໃຊ້ເຮືອແລ້ວກໍຫາປາເນາະ. ຖືວ່າແມ່ນ້ຳຂອງນີ້ເປັນແມ່ນ້ຳທີ່ໃຫຍ່ທີ່ສຸດເນາະ ຢູ່ໃນປະເທດລາວເຮົານີ້ເນາະ. ອັນນີ້ກໍເປັນເຮືອນສ້າງໃໝ່ເນາະ ຖືວ່າກໍມີສ້າງໃໝ່ມາແດ່ເລື້ອຍໆເນາະ ເຮືອນເນາະ ມີການກໍ່ສ້າງປຸກສ້າງເນາະ ສ້າງສາພັດທະນາໄປເລື້ອຍໆ ຕາມຈຸດປະສົງຂອງແຕ່ລະຄົນເນາະ ຕາມເຫດຕາມຜົນຂອງແຕ່ລະຄົນເນາະ. ຜູ້ໃດຫາເງິນຫາຄຳໄດ້ເນາະ ກໍເລີ່ມມາສ້າງສາພັດທະນາ ມາສ້າງເຮືອນຊານບ້ານຊ່ອງ. ກໍຖືວ່າບາງທີເຮົາມາຖ່າຍໃຫ້ທຸກຄົນໄດ້ຮັບໄດ້ຊົມ ເພື່ອວ່າບາງຄົນນີ້ກໍອາດຈະເປັນໄທບ້ານນີ້ແຫຼະເນາະ ໄດ້ຍ້າຍຖິ່ນຖານ ບາງຄອບຄົວນີ້ກໍໄດ້ຍ້າຍຖິ່ນຖານເນາະ ໄປຢູ່ທາງເມືອງຫຼວງພະບາງກໍດີ ທາງນະຄອນຫຼວງວຽງຈັນກໍມີຫຼາຍຢູ່ເນາະ ແນ່ເນາະ ບ້ານຈະລົງທາງໃຕ້ພຸ້ນເນາະ ກໍມີຫຼາຍ. ບາງຄົນອາດຈະຄິດຮອດ ຄິດຮອດບ້ານ ກໍເບິ່ງ ຮັບຊົມເບິ່ງວິດີໂອນີ້ກໍໄດ້ເນາະ. ອັນນີ້ພໍ່ແມ່ປະຊາຊົນເນາະ ໄດ້ກຽມທີ່ຈະເມືອຕັກບາດຢາດນ້ຳເນາະ ເພິ່ນກໍໄດ້ກຽມເຄື່ອງໃສ່ບາດ ອັນນີ້ເນາະ ມາຕັ້ງແຕ່ປີດີ ປັງກໍບໍ່ຕາມເນາະ ມັນກໍເວັ້ນນັ້ນເດ້ ມັນກໍເວັ້ນໄມ່ອອກອັນນີ້ເດ້. ອັນນີ້ເປັນໂຮງຮຽນຂອງບ້ານເນາະ ໂຮງຮຽນປະຖົມສົມບູນ ບ້ານບໍ່ຫ້ວຍຂະເນາະ ນີ້ເນາະ ເມືອງງາ. ນີ້ໂຮງຮຽນ ຊື່ໂຮງຮຽນນີ້ຈະຕ້ອງໄດ້ໃສ່ຊື່ ສອງຊື່ເດ້ເນາະ ບ້ານບໍ່ຫ້ວຍຂະນີ້ເນາະ. ທາງເໜືອນີ້ບ້ານບໍ່ເນາະ ທາງໃຕ້ນີ້ຈະເປັນ ທາງເໜືອຫ້ວຍຂະເນາະ ທາງໃຕ້ນີ້ຈະເປັນບ້ານບໍ່. ອັນນີ້ນີ້ ມັນຈະມີຫ້ວຍຂັນ ຫ້ວຍຂັນຢູ່ນີ້ ແຕ່ບ້ານນີ້ກໍຕີເປັນບ້ານດຽວເລີຍເນາະ. ສ່ວນຫຼາຍພໍ່ແມ່ປະຊາຊົນນີ້ວຽກອັນໃດກໍຖືວ່າສາມັກຄີກັນ ຄືແບບສູດອັນ ສູດບ້ານນີ້ກໍຖືວ່າໄດ້ລວມກັນເນາະ. ນີ້ຖືວ່າເຮົາໄດ້ຍ່າງລົງມາຮອດທີ່ບ້ານໃຕ້ເນາະ ບ້ານບໍ່ເນາະ. ທາງເໜືອນີ້ເປັນຫ້ວຍຂະ ທາງໃຕ້ນີ້ເຂົາຈະເອີ້ນເປັນບ້ານບໍ່ ເປັນບ້ານບໍ່ຫ້ວຍຂະນັ້ນແຫຼະເນາະ. ມັນຕ້ອງໄດ້ເອີ້ນຊື່ສອງຊື່ພຸ້ນເດ້. ບັນຍາກາດຕອນເຊົ້າເນາະ ໂອ້ ອາກາດສະບາຍໆ ເຢັນ ກໍຄືແບບວ່າ ກໍເປັນບັນຍາກາດເນາະ ເປັນເຂດນອກຂອງປະເທດລາວອັນນີ້ເນາະ. ອາກາດຈະເຢັນ ເພາະວ່າສ່ວນຫຼາຍມັນເປັນພູເປັນຜາເນາະ ສ່ວນຫຼາຍ ອາກາດກໍເລີຍບໍ່ປານໃດ. ແຕ່ວ່າຕອນບ່າຍໆນີ້ກໍຖືວ່າກໍຮ້ອນເດ້ເນາະ ຕອນບ່າຍນີ້. ແຕ່ວ່າຕອນເຊົ້າ ຕອນແລງຈັ່ງຊີ້ ອາກາດເຢັນເນາະ. ມື້ວານນີ້ລົງໄປອາບນ້ຳຂອງ ໂອ້ ເຢັນ ເຢັນເນາະ ຕອນແລງ ມື້ວານ. ເພື່ອຄົນໃດເນາະ ທີ່ເປັນຄົນບ້ານບໍ່ກໍດີເນາະ ບ້ານຫ້ວຍຂະກໍດີ ທີ່ໄດ້ໄປເຮັດວຽກກໍດີເນາະ ຫຼືວ່າໄດ້ຍ້າຍຖິ່ນຖານກໍດີ ຄິດຮອດບ້ານ ຄິດຮອດຊ່ອງ ກໍສາມາດເຂົ້າມາຮັບຊົມເບິ່ງເນາະ. ແມ້ເຮົາບໍ່ມີເວລາທີ່ຈະມາເນາະ ກໍສາມາດເຂົ້າມາຮັບຊົມເບິ່ງເນາະ ບັນຍາກາດໝູ່ບ້ານເຮົາ. ດຽວນີ້ເນາະ ຜ່ານໄປຫຼາຍສິບປີເນາະ ບາງຄົນ ບາງຄອບຄົວກໍໄດ້ຍ້າຍໄປຫຼາຍສິບປີແລ້ວ. ມາເບິ່ງເນາະວ່າມັນມີການປ່ຽນແປງບໍ່ເນາະ ຫຼືວ່າຍັງຄືເກົ່າບໍ່. ບາງຄົນກໍອາດຈະຍັງມີພີ່ນ້ອງເນາະ ຍັງຢູ່ບ້ານນີ້ເນາະ ບາງຄົນກໍອາດຈະຍ້າຍໄປໝົດແລ້ວກໍມີ. ບ້ານໃຕ້ນີ້ບ້ານເຮືອນອາດຈະຕິດໆກັນເນາະ ຖ້າບ້ານເໜືອເມື່ອກີ້ກະຈາຍກັນໄປກວ້າງໆ ອັນນີ້ຖືວ່າເຮືອນນີ້ເປັນຫຼັງເປັນຫຼັງນີ້ ບໍ່ໄກກັນປານໃດເນາະ. ບັນຍາກາດໃນເຮືອນເນາະ ຊົງເກົ່າເນາະ ນີ້ເນາະ ເປັນເຮືອນເກົ່າເຮືອນແກ່ເນາະ ເຮືອນແບບບູຮານເນາະ ຍັງມີດອກມີລາຍເດ້ຢູ່ເທິງຫັ້ນ ເອກະລັກໃນການເຮັດເຮືອນເນາະ. ຢູ່ບ້ານໃຕ້ຄືວ່າເມື່ອກີ້ເລີຍເນາະ ແບບເຮືອນນີ້ຈະຄ່ອນຂ້າງທີ່ຈະຢູ່ຕິດໆກັນເນາະ. ຖ້າເປັນທາງເໜືອນີ້ ເມື່ອກີ້ມັນຈະ ເຮືອນຈະກະແຈກກະຈາຍກັນຢູ່ ຄືວ່າຫ່າງໆກັນເນາະ. ມິດເນາະ ສະຫງົບດີເນາະ ເພິ່ນ ບັນຍາກາດສະບາຍໆ ວັນເສົາ. ບ້ານນີ້ກໍບາງຈຸດສັນຍານນີ້ມີເນາະ ແຕ່ວ່າບາງຈຸດນີ້ສັນຍານບໍ່ມີເນາະ ກໍຖືວ່າຊອກສັນຍານນີ້ຍາກພໍສົມຄວນເດ້. ຢູ່ທີ່ອັນທ່າເຮືອເນາະ ຢູ່ນ້ຳຂອງນັ້ນມີສັນຍານເນາະ ຖືວ່າມີແຮງຢູ່ເນາະ ຫຼິ້ນສະບາຍ. ອັນນີ້ເຮົາຍ່າງມາບ້ານໃຕ້ນີ້ເນາະ ນີ້ເປັນວັດ ວັດປະຈຳໝູ່ບ້ານຢູ່ທີ່ບ້ານໃຕ້ເນາະ ເປັນວັດງາມເດ້ເນາະທຸກຄົນ ເພາະບ້ານເໜືອບ້ານໃຕ້ນີ້ງາມຄືກັນວັດ. ຂອງບ້ານເໜືອນີ້ວັດກໍໃຫຍ່ຄືກັນເນາະ ນີ້ຂອງບ້ານໃຕ້ ເປັນວັດວາອາຮາມເນາະ ຂອງພໍ່ແມ່ປະຊາຊົນຢູ່ວ່າ ຖືວ່າຢູ່ເຂດນີ້ນີ້ ສັດທາແຮງກ້າເນາະ ໃນການນັບຖືພະພຸດທະສາສະໜາເນາະ. ອັນນີ້ເປັນວັດວາອາຮາມເນາະ. ບັນຍາກາດຢູ່ລຸ່ມພຸ້ນຈະເປັນນ້ຳຂອງເນາະ ຖືວ່າຢູ່ຕິດກັບນ້ຳຂອງເນາະ. ບ້ານເຮືອນນີ້ກໍເປັນຊົງເກົ່າເລີຍເນາະ ມີລວດມີລາຍຢູ່ເດ້ຢູ່ເທິງ. ຫຼັງນັ້ນກໍເປັນຊົງເກົ່າຄືກັນເນາະ ຊົງເກົ່າຊົງເດີມ. ແຕ່ເກົ່ານີ້ຖ້າມັນ ເຂົາຈະບໍ່ໄດ້ກໍ່ເນາະ ຢູ່ຊັ້ນລຸ່ມເນາະ ຈະເປັນກ້ອງລ່າງປະໄວ້ເລີຍເນາະ. ແຕ່ເກົ່າເຂົາຈະເຮັດເຮືອນສູງແບບນີ້ເນາະ ເນີ້ຍ ຈະມີດອກມີລາຍ ເອກະລັກ. ອັນນີ້ກໍເປັນເຮືອນຊົງເກົ່າເນາະ ສະໄໝແຕ່ເກົ່ານີ້ແບບນີ້ແຫຼະເນາະ ຄົນບູຮານເນາະ ສ້າງເຮືອນນີ້ຈະຕ້ອງໄດ້ຍົກເຮືອນຂຶ້ນສູງເນາະ ເຮັດເປັນກ້ອງລ່າງ. ບາງເທື່ອກໍເອົາໄວ້ນັ່ງຫຼິ້ນ ໄວ້ຟືນເອີຍ ຖ້າແຕ່ເກົ່າບາງຄອບຄົວກໍອາດຈະມີສັດລ້ຽງເນາະ ມາມັດໄວ້ ບາງຄອບຄົວນີ້. ນີ້ເປັນບັນຍາກາດ ກໍຖືວ່າເຮົາຍ່າງເນາະ ອ້ອມໝູ່ບ້ານນີ້ກໍຖືວ່າພໍສົມຄວນແລ້ວເດ້ທຸກຄົນເນາະ. ມາຮອດນີ້ກໍຖືວ່າໄດ້ຈອດໝົດແລ້ວເດ້ ໝູ່ບ້ານ ບ້ານບໍ່ຫ້ວຍຂະນີ້ເນາະ.